ບາຍດີ ມາພົບກັບພວກເຮົາອີກແລ້ວເນາະ ທາງ FB Studio. ມາເບິ່ງວ່າທຣິບນີ້ພວກເຮົາຈະພາໄປທ່ຽວໃສ. ມາຕິດຕາມໄປພ້ອມໆກັນເລີຍວ່າ ສະຖານທີ່ທ່ອງທ່ຽວທີ່ເຮົາຈະນຳສະເໜີທ່ານຜູ້ຊົມໃນມື້ນີ້ ມັນຈະມີຄວາມສວຍສົດງົດງາມ ແລະ ເປັນເອກະລັກແນວໃດເນາະ. ທຣິບນີ້ກໍຍັງຢູ່ໃນປູເນ ປະເທດອິນເດຍຄືເກົ່າ. ມາຕິດຕາມໄປພ້ອມໆກັນເລີຍ. ຫຼັງຈາກເຮົາໃຊ້ເວລາເດີນທາງມາຮອດສະຖານທີ່ທ່ອງທ່ຽວຂອງພວກເຮົາໃນມື້ນີ້ເນາະ, ເຮົາກໍໄດ້ຜ່ານຈຸດກວດຄົນ ແລ້ວກະຊື້ປີ້ເນາະ. ສຳລັບຄົນຕ່າງປະເທດເຂົ້າຊົມສະຖານທີ່ແຫ່ງນີ້ແມ່ນໜຶ່ງຄົນ 200 ລູປີເນາະ, 200 ລູປີກໍເທົ່າກັບ 25,000 ກີບຂອງບ້ານເຮົາເນາະ. ແລະ ມາເບິ່ງນຳກັນວ່າໃນສະຖານທີ່ແຫ່ງນີ້ເນາະ ມັນລ້ວນແລ້ວແຕ່ເປັນສິ່ງທີ່ເປັນຄວາມປະທັບໃຈເນາະ, ມັນເປັນເອກະລັກທີ່ວ່າສວຍສົດງົດງາມອີ່ຫຼີ ແລະ ເປັນຈຸດເດັ່ນອີກຈຸດເດັ່ນໜຶ່ງເນາະ ສຳລັບສະຖານທີ່ທ່ອງທ່ຽວຂອງເມືອງປູເນ. ໃນສະຖານທີ່ທ່ອງທ່ຽວນີ້ ເຮົາມາເບິ່ງນຳກັນວ່າທາງດ້ານໃນຂອງວັດແຫ່ງນີ້ເນາະ ມັນຈະມີວັດຖຸບູຮານເກົ່າແກ່ແນວໃດເນາະ. ແລ້ວເຮົາມາເບິ່ງນຳກັນວ່າມັນຈະມີຄວາມສວຍສົດງົດງາມແນວໃດ ໄປພ້ອມໆກັນເລີຍກັບທາງ FB Studio ຂອງພວກເຮົາ. ແລະ ກ່ອນຈະຂຶ້ນເຖິງດ້ານເທິງເນາະ ຫຼືວ່າທາງດ້ານໃນຂອງພະວິຫານ ເຮົາຕ້ອງໄດ້ມາຝາກເກີບເນາະ ຫຼືວ່າເຂົາເຈົ້າບໍ່ໃຫ້ໃສ່ເກີບເຂົ້າໄປຫັ້ນນາ. ຈັ່ງໃດເນາະ ກັບສະຖານທີ່ທ່ອງທ່ຽວໂຕນີ້ ມື້ນີ້ທີ່ວ່າເຮົານຳສະເໜີເນາະ ບອກໄດ້ເລີຍວ່າມີຄວາມສວຍສົດງົດງາມ ແລະ ມີຄວາມປະທັບໃຈເນາະ. ສິລະປະເອກະລັກຂອງເຂົາເຈົ້າລ້ວນແລ້ວແຕ່ເປັນສິ່ງທີ່ປະທັບໃຈເນາະ ລ້ວນແລ້ວແຕ່ເຮັດຂຶ້ນມາດ້ວຍຝີມືລ້ວນໆເລີຍ. ບອກໄດ້ເລີຍວ່າມື້ນີ້ເນາະ ເຮົາພູມໃຈຫຼາຍທີ່ໄດ້ມາສະຖານທີ່ແຫ່ງນີ້ເນາະ ແລະ ຝາກໃຫ້ທຸກຄົນເນາະ ຖ້າວ່າມາຢ້ຽມຢາມພູນີ້ ຢ່າລືມມາສະຖານທີ່ແຫ່ງນີ້ເນາະ ມັນຈະມີຄວາມປະທັບໃຈຫຼາຍ ເປັນຕົ້ນແມ່ນໃນຜາສາດ ຫຼືວ່າພະວິຫານຂອງພະພຸດທະເຈົ້າເຮົາເນາະ ມັນມີຄວາມສວຍສົດງົດງາມຫຼາຍ ບອກໄດ້ເລີຍເນາະ. ຖ້າມັກຮັກໃນວິດີໂອທີ່ພວກເຮົາເຮັດ ກະລຸນາກົດໄລກົດແຊຕາມທີ່ຂຶ້ນຢູ່ໜ້າຈໍນີ້. ຝາກຕິດຕາມເຮົາເລີຍເດີ. ຂອບໃຈຫຼາຍໆທີ່ຮັບຊົມວິດີໂອຂອງພວກເຮົາ.